ເອົາ ສະບາຍດີ ສະບາຍດີ. ຕອນນີ້ກໍໃນລາວ 9 ໂມງຕອນເຊົ້າ ຢູ່ເມືອງວ່າ Van Buren Arkansas ມາຢາມລຸງດອນກັບປ້າສຸມ. ອັນນີ້ກໍຢູ່ໃນຂົງເຂດບໍລິເວນບ້ານເພິ່ນ ແມ່ນໝົດລະນີ້ ແຖວນີ້ນະ. ເຮືອນຫຼັງນັ້ນກໍແມ່ນໃຫ້ຄົນເຊົ່າ ລົດລາງກໍຂອງເພິ່ນໝົດ ຈອດຢູ່ນີ້ກໍເພິ່ນຫັ້ນຢູ່ຫຼັງນີ້. ດິນນີ້ເຮົາບໍ່ຮູ້ວ່າຫຼາຍໜ້ອຍປານໃດ ວ່າຈັກເອເກີ. ມື້ນີ້ເຮົາຊິໃຫ້ເພິ່ນພາເລາະເບິ່ງ ຢູ່ຈັ່ງໃດກິນຈັ່ງໃດ. ກະມາອາເມລິກາກະເປັນອົບພະຍົບ ກະມາກະຫຼາຍຟ້າຫຼາຍປີລະ. ວ່າແມ່ນເຮັດຫຍັງນີ້ນະ? ໂອ້ຍ ເບິ່ງຜັກເບິ່ງນັ້ນ ແຄ່ ເພິ່ນຊື່ບ້ານນີ້ກະຄັກເນາະ. 506 ລຸງດອນ ນວນສະຫວັນ ມາຈາກພຸ້ນລະ ຫຼາຍປີລະ ມາໃຊ້ຊີວິດຢູ່ອາເມລິການີ້ ລົ້ມລຸກຄຸກຄານ ຈົນວ່າເປັນຕົນເປັນຕົວຂອງຕົວເອງ. ແຕ່ລະມື້ເຮັດຫຍັງນີ້? ກໍມີຫຼາຍແນວຢູ່ ຕື່ນມາແລ້ວກໍໄປເກືອເປັດເກືອໄກ່ ຫົດຮົ້ວຫົດສວນ ເຮັດວຽກອ້ອມໆຢູ່ຕາມເດີ່ນບ້ານນີ້ລະ. ກໍເຮັດໄປຈັ່ງຊີ້ລະ ຕາມພາສາຜູ້ເຖົ້າ. ຂະໜາດໜ້າບ້ານຍັງບໍ່ໃຫ້ຖິ້ມໃຫ້ເສຍ ຕອນຍັງປູກນັ້ນປູກນີ້ຢູ່. ໂອ້ ອັນນີ້ກໍແມ່ຕູ້ເພິ່ນ ເພາະວ່າເພິ່ນບໍ່ໄດ້ຢູ່ລາວ ເພິ່ນກໍເຮັດຮົ້ວເຮັດສວນຢູ່ແຄມເຮືອນເພິ່ນນັ້ນລະ. ດິນບັກຫຼາຍໆນີ້ບໍ່ປູກ ປູກໃສ່ໜ້າບ້ານນີ້ມັນເປັນຜັກພ້ອມ ງາມພ້ອມ ໄດ້ຢູ່ໄດ້ກິນພ້ອມ ວ່າຊັ້ນເຖາະໄປ. ໂອເຄ ເຮືອນນີ້ຈັກຫ້ອງນອນນີ້ ຫ້າບໍ່? ຫ້າຫ້ອງ. ລູກເຕົ້າກໍບໍ່ຢູ່ນຳລະ ບໍ່ ມີແຕ່ສອງຜູ້ເຖົ້າ. ຄັກບາດນີ້. ດິນກວ້າງປານນີ້ ເຮັດຕັດຍົກຕັດຫຍ້ານີ້ກໍຕັດມື້ລະໜ້ອຍຊັ້ນຫວາ? ບໍ່ ຕັດອັນນ່າ ອາທິດໜຶ່ງຕັດເທື່ອໜຶ່ງ. ເທື່ອກໍລູກມາຕັດຊ່ອຍ ມີແຕ່ລູກຫັ້ນລະເທກແຄໃຫ້. ລູກຊາຍ. ດຽວນີ້ກໍ ເຖົ້າແລ້ວເດ້. ອັນນີ້ແມ່ນຫຼັງ ອັນນີ້ແມ່ນ ຄອກໄກ່ຫວາ? ກາລາ ເປັນເພິ່ນເອົາໄວ້ເຮືອ ລູກຊາຍເພິ່ນເອົາເຮືອມາໄວ້. ເອົາເຮືອໄປໃສ່ທາງໃດ ຊິບໍ່ເຫັນທາງກາລາ? ເອົາເຂົ້າມາທາງໜ້າ ແລ້ວເພິ່ນກໍເອົາ ຢາກໄປຊິດເບັດຍາມວັນເສົານັ້ນ ເພິ່ນພັກ ໂອ້ ເພິ່ນກໍໄປ. ອັນນີ້ເຮືອນເຮືອ ກໍພາພໍ່ໄປຫຼິ້ນ ໄປຂີ່ເຮືອໃນນ້ຳ. ເຮືອນຫຼັງນີ້ມັນໃຫຍ່ກວ່າເຮືອນຄົນຊ້ຳຕົວນີ້ນະ. ກໍອັນນີ້ມັນເຮືອ. ໂອ້ ນີ້ ຝາກາລາຢູ່ທາງນີ້ ໂຕທີສອງເພິ່ນນີ້ນະ. ໂອເຄ ໂອ້ ເພິ່ນມີຫຼາຍເຮືອ ອັນນີ້ໄວ້ຢູ່ນີ້ ສາມເຮືອ. ຖ້າໄປສອງຄົນ ສາມຄົນ ເພິ່ນກໍເອົາເຮືອໂຕນີ້. ຖ້າໄປຜູ້ດຽວເພິ່ນ ເພິ່ນກໍເອົາເຮືອນ້ອຍ. ເອົາເຮືອນ້ອຍ. ຖ້າໄປຫົກເຈັດຄົນ ແຟມິລີ ເພິ່ນກໍເອົາເຮືອໃຫຍ່. ມື້ອື່ນນີ້ພວກເຮົາກໍຊິເອົາໂຕນີ້ໄປແຫຼະ ຕາມເພິ່ນເວົ້ານະ. ສາມຄົນກໍຊິເອົານີ້ແຫຼະ ໄປຂີ່ເຮືອຫຼິ້ນ ຊິດເບັດ ຊິດປາ. ອັນລົງພຸ້ນວ່າ ດິນນີ້ລົງລຸ່ມພຸ້ນຫວາ ເທິງພຸ້ນຫວາ? ໂອ້ ພຸ້ນ. ມັນຈັກເອເກີບ້ານເຈົ້ານີ້? 11 11 ເອເກີ. 11 ເອເກີ. ອໍ ເທກແຄໄຫວຢູ່ຫວາ? ໂອ້ ກໍມີລູກຊ່ວຍເທົ່ານັ້ນລະ ກໍຖ້າລູກບໍ່ຊ່ວຍກໍບໍ່ໄຫວເດ້. ບໍ່ໄຫວເດ້ເນາະ. 74 76 ປີແລ້ວ ມັນບໍ່ໄຫວລະ. ກໍລູກຊາຍຫຼ້າກໍຢູ່ໃກ້ນີ້. ຫຼັງສີຂາວໃຫ້ຄົນເຊົ່າຕົວະເນາະ. ຫຼັງສີຂາວມັນກໍເຮືອນລູກຊາຍຄືກັນ ເພິ່ນໃຫ້ຄົນເຊົ່າ. ອັນນີ້ມັນເຮືອໃຫຍ່ເພິ່ນນີ້ນະ. ເຮືອໃຫຍ່ເອົາໄວ້ນີ້. ເຮືອໃຫຍ່ເອົາໄວ້ນີ້. ຖ້າວ່າຫຼາຍຄົນເອົານີ້ໄປ. ຖ້າວ່າແຟມິລີຫົກເຈັດຄົນຂຶ້ນເມືອລະ ເພິ່ນເອົາໂຕນີ້ໄປຂີ່. ອັນນີ້ແມ່ນລົດ ເອົາໂຕນີ້ຕົວຕັດຫຍ້ານະ. ໂຕນີ້ລະຕັດຫຍ້ານະ. ກໍສົມພໍມັນແລ້ວໄວແລ້ວເນາະ. 11 ເອເກີ ຖ້າວ່າບໍ່ມີອັນນີ້ລະ ຈັກອັນສຸກເອົາຫັ້ນບໍ່ໄຫວ. ອັນນີ້ລະແມ່ນຫ້າງຍິງກວາງເພິ່ນ. ເພິ່ນມັກຍິງກວາງເດ້. ຫ້າງອັນນັ້ນຂຶ້ນຕົ້ນໄມ້ເພິ່ນ. ຈັກອັນກໍບໍ່ຮູ້ລະ. ເອົາໄປວ່າຫ້າງຍິງກວາງ. ອັນນີ້ມັນເຮືອ ອັນນັ້ນ ຄາຍັກເພິ່ນ ຄາຍັກເພິ່ນ. ໂອ້ ແນວຄົນມັກເນາະ ເຮັດຈັ່ງໃດໄດ້. ຄືວ່າດິນນີ້ກວ້າງໃຫຍ່ໄພສານ ແລ້ວກໍລູກຊາຍກໍມາປູກບ້ານຫຼັງນີ້ອີກ. ເພິ່ນຢາກຢູ່ນຳກັນຊື່ໆ. ທີ່ຈິງລະລູກຊາຍເຂົາກໍຢາກມີທາງໄປຂອງເຂົາ ແຕ່ວ່າເພິ່ນຢາກ ໂອ້ ບໍ່ຢາກໃຫ້ໄປໃສ ມາໃກ້ໆ ຢູ່ນຳພໍ່ນຳແມ່. ຂຶ້ນມາເບິ່ງນີ້ດູວ່າ ມັນຈະຊິເຫັນໝົດທຸກບ່ອນ. ພຸ້ນນະ ແມ່ນໝົດຂົງເຂດ. ລູກຊາຍຜູ້ໜຶ່ງກໍຢູ່ພູພຸ້ນ ຢູ່ເທິງພູຕົວນັ້ນພຸ້ນ. ຂົງເຂດບໍລິເວນແມ່ນຂອງເຈົ້າໝົດຕົວນີ້ນະ. ເຂົາຮ້ອງວ່າອານາຈັກແລ້ວນີ້ນະ ອານາຈັກຂອງເຈົ້າ. ອານາຈັກ ແຕ່ວ່າ ສະປາກໍມີ. ເມື່ອຍ ຊິເທກແຄມັນ ຮັກສາມັນ. ເມື່ອຍກໍ ຖ້າເຮົາບໍ່ຮັກສາມັນກໍບໍ່ງາມ. ບໍ່ງາມ ຄືວ່າແຫຼະ. ໂອເຄ ອັນນັ້ນກໍຮົ້ວສວນ ສວນບັກສາລີ ສາລີ ໝາກເອີກ ໝາກນ້ອຍ ໝາກແຕງ ອີ່ຫຍັງ ປູກແຖວນັ້ນໝົດ. ສາລະພັດຜັກ. ໄປລົງໄປລຸ່ມເບິ່ງດູບາດນີ້. ອັນນັ້ນໝາກ ອັນໝາກຟຣີກ ເຂົາເພິ່ນຮ້ອງໝາກຟຣີກບໍ່ ໝາກອີ່ຫຍັງ ຟີກ. ເອີຮະ ຕົ້ນບັກ ອັນນີ້ຕົ້ນໝາກກະທັນ ກະທັນ. ຕົວນີ້ເກືອບຊິເປັນກິນແລ້ວຕົວນີ້ນະ. ເອີ ມັນເປັນຫຼາຍແລ້ວເດ້. ກໍປູກຫຼາຍເຕີບຕົວະ ຕົ້ນບັກ ໝາກກະທັນນີ້ຫວາ ບັກກະທັນເຈົ້ານີ້ນະ. ມັນກໍຫຼາຍ ປູກປັນບ້ານປັນເມືອງກິນ. ກິນບໍ່ໄຫວດອກ ກິນບໍ່ໄຫວແລ້ວ. ແບບທຳມະຊາດເດີ ເຈົ້າຢູ່ແບບນີ້. ເອີ ເປັດໄກ່ກໍແລະຢູ່ທຸກແຈ. ເອີ ນີ້ກໍມີ ອັນນີ້ຄົກເຂົ້າ ຕະກີ້ນີ້ປູກເຂົ້າເຮັດນາສອງສາມໄຮ່ ແລ້ວກໍເລີຍປູກ ແລ້ວເຮັດຄົກ ຕຳເຂົ້ານີ້ນະ ຄົກໝອງ. ດຽວນີ້ເຊົາແລ້ວ ຄົກໝອງນີ້ກໍ ໂອ້ ຍັງໃຊ້ໄດ້ຢູ່ແມ່ນບໍ່? ເອີ ໃຊ້ໄດ້ຢູ່ ຈັ່ງຊີ້ລະ. ເອີ ເອົາໄວ້ຕຳຫຍັງລະ? ເອົາໄວ້ຕຳໂອດນັ້ນແຫຼະ ເຮັດໂອດ ເຮັດນັ້ນ. ມາອາເມລິກາເຈົ້າຍັງມາໃຊ້ອັນແບບພື້ນເມືອງຢູ່ລາວເຮົາສະໄໝກ່ອນນີ້ ຫຼືວ່າຄິດຮອດບໍ່ ຫຼືວ່າແນວໃດ? ມັນເຮັດໄວ້ເປັນອະນຸສອນໃຫ້ວ່າ ໂອ້ ລູກເຕົ້າເບິ່ງວ່າ ສະໄໝແຕ່ກີ້ຕອນພໍ່ແມ່ຢູ່ບ້ານເຮົາ ເມືອງເຮົາ ເມືອງລາວ ສະໄໝແຕ່ 50 ປີ 60 ປີຜ່ານໄປພຸ້ນນະ. ເພາະວ່າທາງພໍ່ແມ່ເຮົາພາເຮັດແບບນີ້ ເຮັດໝອງຕຳເຂົ້າ ລ້ຽງຊີວິດ ບໍ່ວ່າຈະຢູ່ຊົນນະບົດພູເຂົາ ບໍ່ຢູ່ທົ່ງຜາບທົ່ງພຽງ ເຂົາເຈົ້າກໍໃຊ້ແບບນີ້. ເອີ ກໍເລີຍ ເພາະມັນບໍ່ມີໂຮງສີເດ້. ເຫັນແລ້ວກໍດີໃຈເນາະ. ເອີ ແລ້ວກໍເຮັດໄວ້ເປັນອະນຸສອນໃຫ້ລູກໃຫ້ຫຼານເຂົາເຫັນ ແລ້ວກໍອະທິບາຍການເປັນໄປມາຂອງຮີດຄອງປະເພນີຂອງລາວເຮົາ. ແມ່ນແຫຼະ ປູກເຂົ້າ ປູກບາງຄັ້ງ ບາງຄັ້ງກໍປູກເຂົ້າ. ເອີ ບາງຄັ້ງກໍປູກເຂົ້າກິນ. ເປັດໄກ່ນີ້ຢູ່ທຸກແຈຕົວະຊີ້ນະ. ອັນນີ້ເປັດ ເອີ ໄກ່ກໍຢູ່ທຸກແຈ. ຄືວ່າລະດິນເຈົ້າກວ້າງ ເຮັດຫຍັງກໍໄດ້ເນາະ. ເຮັດຫຼິ້ນໄປ ມີແຮງສູ້ບໍ່ເທົ່ານັ້ນຕິລະ? ໂອ້ ແມ່ເຖົ້າເຈົ້າຄືມາດຸໝັ່ນແທ້. ເຮັດຫຍັງ? ຕູ້ນັ້ນ ຕູ້ສຸ່ມ ເຂົາຮ້ອງຕູ້ສຸ່ມ. ຕູ້ນັ້ນເພິ່ນຢ້ານກ້ອງເພິ່ນໜີແລ້ວ ເຈົ້າໄປໄວໆ ຢ້ານກ້ອງໜີລະຕູ້ເອີຍ. ໂອ້ ບັກສາລີນີ້ ອັນສາລີໜຽວອັນນີ້ນະ. ເຂົາສາລີໜຽວກິນໄດ້ລະຕິຕອນນີ້. ໂອ້ ມັນຫ່ວຍລະ. ເອີ ຫັກເອົາໝົດລະ. ອັນນີ້ເອົາໄວ້ເຮັດແນວຊື່ ເອົາໄວ້ປູກປີໜ້າ. ເປັດໄກ່ມັນກໍດີໃຈເນາະ ມາໄດ້ ເອີ ມັນໄດ້ຊົນຮົ່ມ ເວລາຮ້ອນມັນກໍໄດ້ມາອາໄສຢູ່ຕາມນີ້ໄວ້. ອັນນີ້ໝາກເພີ ອັນນີ້ໝາກເພີຊິເມັນ ເພີຊິເມັນ. ໂອ້ ໝາກເປັນຫຼາຍໄດ໋ປີນີ້ນະ. ໝາກບັກໃຫຍ່ເນາະ. ອ່າຮະ ເປັນຫຼາຍໆ. ບັກເພີຊິເມັນນີ້ປູກງ່າຍຕົວະນີ້. ໂອ້ ບໍ່ໄດ້ງ່າຍ ຕາຍເລີຍເລີຍ. ເບິ່ງດູບັກເຂືອ ເຫຼືອແຕ່ຕົ້ນນີ້ ບັກເຂືອເຈົ້າກໍປາດທີ່ໂຕ ງາມບໍ່ແທ້ວ່າ. ໝາກເຂືອ ໝາກເຂືອເປັນຫຼາຍ. ອ່າຮະ ພຸ້ນຕູ້ນັ້ນນະ ລີເຮັດຢູ່ພຸ້ນ ເພິ່ນຢ້ານ ເພິ່ນຢ້ານ. ອັນນັ້ນໝາກເອີ ບ່ອນຕູ້ນັ້ນໄປພຸ້ນ ໝາກເອີຫັ້ນນະ. ໝາກສາລີກໍບັກຫຼາຍໆ. ເອີ ໝາກເອີ. ອັນນີ້ໝາກຖົ່ວ. ໝາກຖົ່ວ ມີໝາກເຜັດ ມີອັນເຜືອກ. ອັນນັ້ນເຜືອກວ່າຕົວນັ້ນນະ ເຜືອກອັນນັ້ນນະ. ເຜືອກນີ້ເອົາ ອ່າຮະ ປູກກິນຫົວບໍ່ ຫຼືວ່າປູກ ທັງເອົາໃບມັນເຮັດໂອດ ໂອດ ຫົວແດ່. ດຽວນີ້ເຮັດໂອດຢູ່ເນາະ ເຮັດໂອດ. ເອີ ເຮັດ ອ່າຮະ. ອໍ ເອີ ເພິ່ນເຮັດ ເຮັດໄປຂາຍບໍ່ ຫຼື ເຮັດກິນ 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 ຍ້າຍພີ່ຍ້າຍນ້ອງໄປ. ເອີ ຍ້າຍພີ່ຍ້າຍນ້ອງໄປ ບໍ່ພໍຄ່າຫົວສີໄຄ. ຫົວສີໄຄເນາະ ງາມຂະໜາດຫົວສີໄຄ. ງາມ ງາມຫຼາຍ. ແລ້ວກໍສວນໝາກແຕງເພິ່ນ ໝາກແຕງໄຮ່ເພິ່ນ ໝາກແຕງເຂົາຮ້ອງວ່າ ໝາກແຕງໄຮ່ຫວານີ້ ໝາກແຕງຄົນມົ້ງຄົນນັ້ນຢູ່ ໜ່ວຍບັກໃຫຍ່ນະເດ້ ໄຮ່ເຂົ້າໄຮ່ນ້ຳຫັ້ນນະ ແລ້ວເອົາມາປູກ ປູກແລ້ວປ່ອຍໄປຊີ້ເລີຍ. ເອີ ເອີ ມັນປູກງ່າຍຕົວະຊັ້ນ ປູກງ່າຍເດ້. ປູກງ່າຍ. ເປັນໝາກຢູ່ ຄືບໍ່ ໂອ້ ກໍເປັນຫຼາຍຢູ່ ບໍ່ເຫັນຢູ່ໃສໝາກມັນ. ເອີຮະ ຢູ່ໃນນີ້ຫວາ? ໂອ້ ມັນຕ້ອງໄດ້ຊອກ. ໂອ້ ນີ້ເດ້ ນີ້ເດ້ ນີ້ ເອີ ເອີ ມັນຍັງອ່ອນໆຢູ່ເດ້ນີ້. ເອີ ໜ່ວຍອ່ອນໆ ອ່າຮະ ນີ້ເດ້ ນີ້ ເປັນຫຼາຍຢູ່ຕົວະຊັ້ນ ໜ່ວຍໃຫຍ່ໆກໍມີ. ເອີ ເຕັມຢູ່ທາງໃນພຸ້ນ ຕ້ອງໄດ້ຊອກເອົາເນາະ. ມັນປ່າຫຍ້າຖ້ວມໝົດ. ປ່າຫຍ້າ. ແຖວນັ້ນແຫຼະມັນຜັກອີ່ຕູ ຫົວ ອັນນັ້ນ ໝາກແຂ້ງ. ໂອ້ ເບິ່ງດູນີ້ນະ ນີ້ກໍຢູ່ລີຢູ່ພີ້ນະກໍມີ. ເອີ ມັນລີຢູ່ຈັ່ງຊັ້ນລະ ຖ້າເຮົາບໍ່ໃຫ້ມັນຫຍ້າຫຸ້ມມັນ ມັນແດດຮ້ອນໂພດແລ້ວມັນ ຊິ ມັນເນົ່າ ມັນເນົ່າ. ອັນນີ້ໝາກຜັກໄສ້. ເອີ ໝາກຜັກໄສ້ ຫາກໍຂຶ້ນມາ ກິນກັບລາບຂົມດີ. ເອີ ອັນນັ້ນໝາກເຂືອເຄືອ ເຂົາຮ້ອງໝາກເລັ່ນນ້ອຍຫັ້ນນະ. ເອີ ອັນນີ້ໝາກແຂ້ງຕົວະ ຕົວນີ້ ໝາກແຂ້ງ ໝາກແຂ້ງຟ້າ. ອັນນີ້ແມ່ນອັນນ່າ ຜັກອີ່ຕູ ຜັກອີ່ຕູ ມັນຫຼາຍໆ ຖິ້ມຊີ້ຫວາ? ຖິ້ມແລ້ວ ຈັ່ງໃດມັນກິນບໍ່ໄຫວ. ໂອ້ ມັນເປັນເງິນເປັນຄຳໄດ໋ ຢູ່ໃນຕະຫຼາດນີ້. ເອີ ມັນ ເນີ້ຍ ຈັກຊິໄປ ເຂົາໄປຂາຍໃນຕະຫຼາດເອເຊຍນີ້ ໂອ້ຍ ເປັນຄຳ ເຈົ້າລະຖິ້ມເນາະ. ເອີ ຖິ້ມ. ກິນບໍ່ໄຫວ ກິນບໍ່ໄຫວ. ອັນນີ້ກໍໝາກກະທັນ ໝາກກະທັນນີ້ນະ ມັນຫຼາຍເອົາແທ້ວ່າ ໂທ້ ມັນເປັນມາ ໂອ້ ກິນກໍບໍ່ທັນ. ໂອ້ ມີແຕ່ຄົນມາເອົາ. ກໍເພື່ອບ້ານເພື່ອເມືອງເຊັ່ນເຈົ້າເນາະ ເພື່ອບ້ານເພື່ອເມືອງ ບ້ານໃດຈັ່ງໃດໄດ້. ມີທຸກຢ່າງແລ້ວເດ້. ອັນນີ້ກໍປູກໄປຕິກໆ ໂຕນີ້. ອັນນີ້ກໍປູກໄວ້ໃສ່ແລ້ງໃສ່ງາຍ ຜັກບົ່ວ. ຊຸມເພິ່ນໄດ້ບັກເຂືອເຄືອມາເຄິ່ງຄຸ ໝາກເລັ່ນນ້ອຍຕິນີ້ນະ. ໝາກເລັ່ນນ້ອຍຫັ້ນນະ ໝາກເຂືອເຄືອ. ບໍ່ ໄດ້ແມ່ນຫຍັງ ເອົາໄປເອາະໃສ່ມັນນີ້ ແກງໜໍ່ໄມ້ ແກງໜໍ່ໄມ້. ມີຄົບທຸກຢ່າງບັດນີ້. ກວາງນີ້ມັນລູກຊາຍຫຼ້າໄປຍິງ ແຕ່ລະປີເຂົາໃຫ້ປີໜຶ່ງຫົກໂຕ. ປີໜຶ່ງຫົກໂຕ ຫົກໂຕ. ຊີຊັນເຂົາຍິງຫັ້ນນະ. ອັນນີ້ແມ່ນບ່ອນຕາກຊີ້ນກວາງ. ບ່ອນຕາກຊີ້ນກວາງເພິ່ນ. ປ້ອງກັນບໍ່ໃຫ້ແມງວັນ. ກິນບໍ່ໄຫວວ່າ ຊີ້ນກວາງມັນຫຼາຍໆ. ມັນກໍ ເອົາໃຫ້ໝູ່ກິນໄປນຳ ກໍໃຫ້ໝູ່ກິນ ບໍ່ມີໃຜກິນເດ້ ເຮັດຈັ່ງໃດ? ສອງເທົ່າໜຶ່ງ ມີແຕ່ພໍ່ຕູ້ກັບແມ່ຕູ້ກິນ ກໍຊິກິນຫຼາຍເທົ່າໃດ? ຮູ້ ອາຫານການກິນອຸດົມສົມບູນເນາະ ແຕ່ວ່າ ເຕັມຟຣີເຊີຫັ້ນລະ. ເຕັມຟຣີເຊີ ເບິ່ງດູ ມີລົດກະບະນ້ອຍຄັນນີ້ສຳລັບແກ່ອາຫານ ອາຫານໄກ່ ອາຫານໄກ່. ລົງໄປລຸ່ມກໍຍັງມີລົງໄກ່ຢູ່ເດ້ເນາະເຈົ້າເນາະ. ໂອ້ ມີ ແຮງມີຫຼາຍອັນນັ້ນນະ ແຮງລ້ຽງຫຼາຍຢູ່ລຸ່ມພຸ້ນນະ. ອັນນີ້ໝາກກໍ ອັນນີ້ໝາກກໍຫວາ? ໝາກເຈສນັດເຂົາຮ້ອງ. ເປັນເລີຍຕົວະຊັ້ນນີ້. ໂອ້ ເປັນບັກຫຼາຍໆ. ອັນນີ້ໝາກ ອັນນີ້ກໍ ອັນນີ້ໝາກແພ້ສອງຕົ້ນນີ້ນະ. ປີນີ້ມັນໜາວໂພດແລ້ວ ບັດນີ້ມັນ ອັນນັ້ນ ຫອມເຫືອດ. ແລ້ວບາງພວກເຂົາເຈົ້າຢູ່ທາງເໜືອ ເຂົາເຈົ້າຮ້ອງວ່າໃບແມງແຄງ ຜັກແມງແຄງ. ອັນນີ້ວ່າເຜືອກທີ່ເອົາໄປເຮັດອັນໂອດນັ້ນ ເຮົາເອົາເຜືອກນີ້ໄປເຮັດໂອດ. ເອື້ອຍເຈົ້າລາວເອົາອັນແກ່ນີ້ນະ ເອົາໃບມັນ ແລ້ວກໍເອົາກ້ານມັນນີ້ໄປເຮັດໂອດ. ໂອເຄ ເຮົາ ໂອດນີ້ເຮົາໄປເຮັດອັນ ຄ້າຍໆອ້ອມບອນຫຍັງກໍໄດ້ ເຮັດແກງຫຍັງກໍໄດ້. ເຮັດໄດ້ ແຕ່ວ່າເລື່ອງໂອດນີ້ມັນພັດເຮັດຕ່າງອັນນັ້ນ ເຂົາເຈົ້າ ເອື້ອຍເຈົ້າໄປລອກເປືອກອອກ ແລ້ວກໍຕັດ ເຮັດອັນນັ້ນ ຕັດນ້ອຍໆ ນ້ອຍໆ ແລ້ວລາວໄປຕາກ ຕາກລຽບຮ້ອຍແລ້ວ ລາວເອົາມາບົ່ມໄວ້ຄືນໜຶ່ງຫຼືສອງຄືນ ແລ້ວລາວກໍເອົາມາໜຶ້ງ ເຮັດໂອດນັ້ນນະ ແບບທີ່ວ່າເອົາເກືອໃສ່ ຄືເຂົາຄັ້ນສົ້ມຜັກຫັ້ນນະ. ແລ້ວບາດນີ້ເຂົາເຈົ້າເອົາມາໜຶ້ງ ໜຶ້ງລຽບຮ້ອຍແລ້ວ ເວລາເຂົາເຈົ້າຊິກິນ ເຂົາເຈົ້າກໍເອົາປີ້ງປາບໍອີ່ຫຍັງ ແລ້ວກໍເອົາມາຕຳໃສ່ ແລ້ວເຂົາເຈົ້າຮ້ອງໂອດ. ເຜືອກນີ້ເຮັດແບບອ້ອມບອນກໍໄດ້. ອ້ອມບອນກໍໄດ້. ໂອ້ ຊ່າງເຮັດເນາະ. ອັນນີ້ໝາກ ໝາກແພ້ ໝາກແພ້. ຢູ່ລາວເຂົາຮ້ອງໝາກກັນ ຢູ່ຊຽງຂວາງຮ້ອງໝາກ ມັນບໍ່ມີໝາກແພ້ ແຕ່ວ່າຊຽງຂວາງເຂົາຮ້ອງໝາກຈອງ. ໝາກຈອງ ໝາກຈອງ. ແຕ່ວ່າອັນນີ້ມັນບໍ່ແມ່ນໝາກຈອງ ມັນຄ້າຍໆຄືໝາກຈອງຫັ້ນແຫຼະ ແຕ່ວ່າມັນຄົນລະຊະນິດ. ຄົນລະຊະນິດຫວາ? ມັນຄົນລະຊະນິດ. ມານີ້ສະພັດອັນ ມີອັນເຮືອນນ້ອຍອີກບັດນີ້. ອັນນີ້ຖຽງ ຖຽງນາສຳລັບ ຖ້າຊິເວົ້າພາສາຜູ້ເຖົ້າເພິ່ນວ່າຖຽງນາຖຽງໄຮ່ຫັ້ນນະ. ຖຽງນີ້ ຖຽງນາກັບຖຽງເມຍບໍ່ຄືກັນ. ບໍ່ຄື. ຖຽງເມຍອັນຕະລາຍເດ້ເຈົ້າ. ອັນຕະລາຍ. ອັນນີ້ແປວ່າຖຽງບ່ອນທີ່ວ່າມາພັກຜ່ອນ ມາເຮັດວຽກນີ້ນະ. ໂອ້ ແບບເອົາອາຫານການກິນມາໃຫ້. ອັນນີ້ລະແປວ່າທາງອັນນັ້ນ ຮ້ານອາຫານເຂົາມາໃຫ້. ໂອ້ ຮ້ານອາຫານມາໃຫ້. ແລ້ວເຮົາກໍມາບົດໃຫ້ເປັດນ້ອຍໄກ່ນ້ອຍຫັ້ນນະ. ເຮົາບໍ່ໄດ້ຖິ້ມ ເຮົາບໍ່ໄດ້ຖິ້ມ ແລ້ວກໍບ່ອນນັ່ງຫຼິ້ນວ່າຊັ້ນເຖາະໄປ. ຢາກກິນນ້ຳເຢັນ ເຮົາກໍມີນ້ຳເຢັນຢູ່ນີ້ ມີຄົບໝົດ ມີຄົບໝົດ. ຢາກຊິດເບັດ ເຮົາກໍລົງໄປຊິດຢູ່ຫັ້ນ ບໍ່ຢາກຊິດແລ້ວກໍແລ້ວ. ຍາມຂ້າເປັດຂ້າໄກ່ບໍ ຫຼືວ່າຍາມມັນນັ້ນ ລົກຂົນໄກ່ກໍຢູ່ນີ້. ລົກໄກ່ຢູ່ນີ້ ອັນນີ້ມັນຈັກລົກໄກ່ ລົກເປັດ. ເຫັນສະພ້ອມຕົວະນີ້ກໍໄດ້. ມີມອງອີກ ຊື້ມອງມາຕັ້ງແຕ່ເມືອງລາວ. ໂອ້ ມອງຫັ້ນຫວາ? ອ້າຍກໍເອົາໃສ່ສອງສາມເທື່ອຢູ່. ໃສ່ຫຼິ້ນໆ ຊື່ນີ້ຫວາ? ແປວ່າເອົາລັດນີ້ໄປຫາຟາກເບື້ອງນັ້ນ ຜູ້ໜຶ່ງຢູ່ເບື້ອງນັ້ນດຶງໄປ ແລ້ວກໍເຮົາບໍ່ຢາກ ອັນເຂົ້ານ້ຳນີ້ມັນເລິກເດ້ເນາະ. ໂອ້ ເລິກ ເລິກແລ້ວບັດນີ້. ຖ້ວມຫົວພຸ້ນລະ. ໂອ້ ແລ້ວບັດນີ້ເຮົາເອົາສາຍມັດທາງນັ້ນ ຜູ້ໜຶ່ງຢູ່ພຸ້ນດຶງ ດຶງໄປໃຫ້ສຸດ ແລ້ວກໍປານີ້ກໍຕິດມອງຫຼາຍໆ ແລ້ວຜູ້ຢູ່ພີ້ດຶງມາ ສາວມາ. ໂອ້ ເຮັດຫຼິ້ນໆ ມ່ວນໆ ບໍ່? ສາວມາແລ້ວກໍເກັບ ແລ້ວກໍດຶງໄປ ເຮັດຫຼິ້ນຊື່ໆ. ຍັງມີສວນມະລະແສ້ງອີກ. ສວນມະລະແສ້ງຫວາ? ກໍຈັ່ງຊີ້ແຫຼະ ຢູ່ແຕ່ລະມື້ກໍໃຊ້ຊີວິດແບບນີ້ ໃຊ້ອັນໃຫ້ມັນເອັນຈອຍແຕ່ລະມື້ແຕ່ລະວັນໄປ. ຕ້ອງມີແນວເຮັດ. ເຮົາເຖົ້າແລ້ວເດ້ ອອກກຳລັງກາຍ ຍ່າງເລາະຢູ່ນີ້. ເດືອນ 10 ບໍ່ ໝາກລະແສງສຸກ? ເດືອນ 10. ປູກກິນລີ້ນຊື່ໆນີ້ຫວາ? ປູກກິນລີ້ນ. ໄກ່ມາກິນ? ມັນກໍກິນຢູ່ ບາງອັນກໍບໍ່ກິນ. ໂອ້ ໝາກລະແສງສີແດງຄືສີຂາວ? ມັນມີອັນນັ້ນສີແດງ ເບື້ອງນັ້ນມັນສີແດງ ມີທັງສີແດງ ເບື້ອງສີຂາວ ນີ້ມັນສີຂາວ. ສີແດງມັນຢາກໜ່ວຍໃຫຍ່ ສີຂາວນີ້ມັນຢາກໜ່ວຍນ້ອຍ ແຕ່ວ່າແມ່ນຫຍັງ ໝາກລະແສງນີ້ປູກງ່າຍຫວາ? ກໍງ່າຍຢູ່. ນີ້ມັນເປັນໝາກຢູ່ນີ້. ເປັນໝາກ ຍັງບໍ່ທັນສຸກ ນີ້ ນີ້ ມັນບໍ່ທັນສຸກເທື່ອ ເຂົາເອົາໄປກິນສົ້ມມັນກໍໄດ້ແລ້ວເດ້. ໂອ້ ມັນສົ້ມເດ້ເນາະ ນີ້ເນາະ. ສົ້ມ ສົ້ມ ຕຳສົ້ມ. ໂອ້ ໝາກລະແສງນີ້ສົ້ມຫຼາຍເດີ. ຕຳສົ້ມ. ເພາະວ່າອັນຄັ້ງແລກເຂົາກິນໝາກສົ້ມບໍ່ທັນສຸກນີ້ ສົ້ມຫຼາຍ. ເຫັນບໍ່ ພວກທີ່ເຂົາຕັ້ງຢາກກິນຕຳສົ້ມຫັ້ນນະ ເຂົາເອົາໄປຕຳ. ໂອ້ ແມ່ນຫວາ? ເຄີຍກິນແຕ່ໝາກສຸກຊິເນາະ ອັນນີ້ມັນເປັນໝາກສົ້ມ. ກຳລັງເປັນຫຼາຍໝາກລະແສງ. ນີ້ ເປັນຫຼາຍ. ໂອ້ ປາດຕິໂທ. ມີແຕ່ບ້ານ ເຮັດເຫຼົ້າວາຍແມ. ອັນນີ້ເຂົາກໍເຮັດເຫຼົ້າວາຍຫັ້ນແຫຼະ. ດຽວນີ້ເຂົາເຮັດຫວາ? ແລ້ວເຂົາເອົາໄປເຮັດມັນຫຍັງເກາະ ທີ່ອັນອາເມລິກາເຂົາເອົາໄປເຮັດແຢມ ເຮັດຫຍັງເກາະ ທີ່ວ່າເຂົາເອົາໄປຕົ້ມ ແລ້ວເຂົາເອົານ້ຳມັນເຂົາ ແຢມ. ແຢມຫວາ? ໃສ່ເຂົ້າຈີ່. ໃສ່ເຂົ້າຈີ່ຫັ້ນນາ. ອາເມລິກາເຂົາກໍມາຂໍຢູ່ໄດ໋ລະ. ໂອ້ ມັນກໍມີໝາໃຫຍ່ທີ່ບໍ່ໄດ້ປ່ອຍອອກຈັກເທື່ອຫວາ? ອັນນີ້ອັນທະຫານ ອັນນີ້ນະ. ອັນນີ້ທະຫານໃຫຍ່ຫວານີ້? ທະຫານປ້ອງກັນ. ໂຕນີ້ ໂຕນີ້ແບບວ່າບຸກໜັກກວ່າໂຕນີ້. ເພິ່ນ ແມ່ນໝາຊະນິດນີ້ມາໂຕໃຫຍ່ແທ້ນີ້. ໂອ້ ໃຫຍ່. ມັນໃຫຍ່ກວ່າພວກເຮົາທັງສອງຄົນ. ອັນນີ້ ຊື້ມາແຕ່ນ້ອຍຫວາ ຫຼືວ່າ? ຊື້ມາແຕ່ນ້ອຍໆ. ມັນຮູ້ກັບເຈົ້າຂອງຢູ່ຫວາ? ຮູ້. ຄົນມາຜູ້ອື່ນນີ້ມັນກໍຊິເຫົ່າເນາະ. ຄືຄົນມາຜູ້ດຽວມັນກໍຊິໃສ່ໂລດລະນີ້. ໂອ້ ແໝ ຫຼັງບ້ານເພິ່ນ ເປັດໄກ່ນະ ມີທຸກໝ່ອງຄືຊິ. ຕອນນີ້ພວກເຮົາບໍ່ທັນໄດ້ເກືອໄກ່ບໍ່ມື້ນີ້? ຍັງ. ໄກ່ນີ້ຄ້າຍໆແບບໄກ່ຕີໂຕເລີຍ ຄືຂາຍາວ. ຖ້າຊິເວົ້າແລ້ວ ເຂົາກໍຮ້ອງວ່າໄກ່ຕີຫັ້ນລະ. ແຕ່ວ່າ ມັນບໍ່ອອກມານອກຫວາ? ບໍ່. ໂອ້ຍ ໂອ້ ມັນນຳເຈົ້າຂອງຕົວຊັ້ນນະ. ຕອນນີ້ມັນຢາກກິນເຫຍື່ອໄດ້ນີ້ ກິນອາຫານໄດ້ນີ້ເນາະ ໄກ່ນີ້. ແບ້ກໍມີຕົວຊັ້ນ ພຸ້ນນະ. ຕອນນີ້ເພິ່ນໄປເອົາເຂົ້າມາໃຫ້ມັນກິນຕອນນີ້. ຫຼາຍນະ. ໂອ້ ດຸ ມີແບ້ສາມໂຕ. ຍັງມີແບ້ອີກ. ທະຫານ ແກະ ມີທຸກແກະ ຖ້າຈະວ່າ ທະຫານແກະພໍດີ. ໂອ້ ມີແບ້ອີກບັດນີ້ ແບ້ສາມໂຕ. ແບ້ຄືເພິ່ນຄືໂຕໃຫຍ່ເວີຍເນາະ ໃຫຍ່ແທ້ພັນນີ້. ເອົາ ແລ້ວຄືແມ່ນອັນ ມີຂົນຊັ້ນ. ເອົາ ນຳເຮົາມາອີກບັດນີ້ ມັນຢາກກິນເຂົ້າເວີຍ. ເຮົາຍ່າງໄປໃສ ນຳເຮົາໄດ້ນີ້ນະ. ໂອ້ ວ່າມາຕອດຂາເຮົາອີກບັດນີ້ ເບິ່ງດູ ຕອດຂາເຮົາອີກ ຈັບໄດ້. ແໝ ມັນແລ່ນຢາກກິນ ກິນຍັງບໍ່ອີ່ມບໍ່ ຈັ່ງນຳເຮົານີ້. ຫັ້ນຍັງກາຍນີ້ໄປອີກເດ້. ດິນເຈົ້າກາຍນີ້ອີກຫວາ? ເອີ ກາຍນີ້ໄປ ກາຍປ່າໄປຮອດບ້ານຄົນພຸ້ນ. ປ່າໃຫຍ່ໆຍັງກາຍໄປອີກຫວາ? ກາຍໄປອີກ. ໂອ້ ອັນນີ້ເຮົາບໍ່ ອັນເທກແຄມັນແລ້ວວ່າຊັ້ນ. ມັນມີຫ້ອງນ້ຳຢູ່ຕິ? ມີຫ້ວຍນ້ອຍ. ເອີ ມີຫ້ວຍນ້ຳ. ໂອ້ ກໍດີເລີຍ. ມີເຮືອນມີຊານຕ້ອງມີຫ້ອງນ້ຳ. ແລ້ວບາດນີ້ກາຍຫ້ວຍຫັ້ນ ໄປທາງນັ້ນຮອດບ້ານຄົນພຸ້ນ. ດີແລ້ວ ເວລາຝົນຕົກມາມັນກໍໄຫຼໄປຫ້ວຍຫັ້ນ. ກໍຕອນມາຊື້ຢູ່ນີ້ 99 ປີ 1999. 99 ແລ້ວກໍເອົາໄມ້ໄຜ່ນີ້ມາປູກປີ 2000. ອ່າຮະ. ໄມ້ໄຜ່ນີ້ຍາມມັນເປັນໜໍ່ ເປັນເດືອນໃດມັນເປັນໜໍ່? ເດືອນເມ. ເດືອນເມບໍ່? ເດືອນເມ ວັນທີ 1 ທີ 2 ນີ້ແຫຼະ ອາທິດທຳອິດຂອງເດືອນເມນີ້ແຫຼະ. ລຳອ່ອນໆ ລຳຂຽວ ໃຫ້ມັນເກີດປີນີ້ນີ້ນະ. ໂອ້ ໂອເຄ ອັນນີ້ໄວຕົວະຊັ້ນນະເນາະ. ເອີ ແລ້ວມັນອອກມາພີ້ແລ້ວ ເຂັມມັນຕັດໝົດ. ໂອ້ ມັນລາມມາຫວາ? ມັນລາມມາຮອດພີ້ແຫຼະ ຮອດ ຕ້ອງໄດ້ຕັດຖິ້ມ. ເຂົາເອົາລົດຈັກ ຂຸດຮາກມັນອອກຫວາ? ບໍ່. ມີນ້ຳຢາຂ້າມັນຕົວະບໍ່? ບໍ່ ມີແຕ່ຕັດ. ໂອ້ ມັນຂ້າບໍ່ໄດ້ ເພາະວ່າມັນເຂົ້າໄປພື້ນດິນພຸ້ນນະ. ໂອ້ ມັນກໍຫຼາຍ ເລິກປະມານ 1 ຟຸດພຸ້ນນະ ມັນຫ່າງໄປນະ. ໄມ້ຫຼາຍເນາະ ເອົາໄປໃຊ້ກໍໄດ້ນີ້ ໄປເຮັດໃນທີ່ນີ້ກໍໜ້າຈະໄດ້ເນາະ. ໂອ້ຍ ໃຊ້ໄດ້ໝົດ ເຮັດເຂົ້າຫຼາມ. ພວກສ່ວນຫຼາຍເຂົາເອົາຕັດໄປເປັນບັ້ງໄມ້ເຂົ້າຫຼາມ. ເຮັດເຂົ້າຫຼາມໄດ້ເສີຍ. ເອີ ໂອ້ ເປັນເຈ້ຍດີເດ້. ເຂົາຫາກບໍ່ເອົາລຳໃຫຍ່ ເຂົາເອົາລຳສ່ຳນັ້ນ. ໂອເຄ ລຳສ່ຳນັ້ນເຂົາໄປເຮັດອັນເຂົ້າຫຼາມຂາຍ ແລ້ວມີຄົນຊື້ຢູ່ໄດ໋ ແຖວ East ແຖວ North Carolina ແຖວນັ້ນນະ. ຊື້ໄປເຂົ້າຫຼາມ. ເອີ ເຂົາຂາຍບັ້ງມັນໄປໃຫ້ຄົນເຮັດເຂົ້າຫຼາມຂາຍ. ແນະນຳ ອັນນີ້ລູກຊາຍກົກ. ໂອເຄ Brian ທ້າວສອນ. ສະບາຍດີ. ສອນ ເກີດຢູ່ລາວພຸ້ນລະ ເພິ່ນນີ້ກໍໄດ້. ເກີດຢູ່ລາວໝົດລະ. ເກີດຢູ່ລາວໝົດ. ເອີ ເກີດຢູ່ບ້ານຫົວຂົວ. ເກີດຢູ່ຫົວຂົວ ບໍ່ແມ່ນຊຽງຂວາງ. ບໍ່ແມ່ນຊຽງຂວາງ. ເອີ ຫົວຂົວ ເມືອງນາຊາຍທອງ. ຄືວ່າມາແຕ່ນ້ອຍໆນະ ເຂົາກໍຈື່ບໍ່ໄດ້ເນາະ. ມາແຕ່ນ້ອຍໆ ຜູ້ນີ້ 7-8 ປີເທົ່ານັ້ນ. ບໍ່ຮອດດອກ. ບໍ່ຮອດດອກນະ. ເຮົາພໍດີເຮົາມາຖ່າຍຄລິບ ກໍພໍດີຫຼານຊາຍຍ່າງມາເຫັນ ກໍເລີຍຖ່າຍພາບຂອງເພິ່ນໃຫ້ເພິ່ນເຂົ້າໄປ. ແຕ່ກໍຊິບາງຄົນກໍຊິຈື່ໄດ້ ບາງຄົນກໍຊິບໍ່ຈື່ແລ້ວເນາະ ມາແຕ່ນ້ອຍໆເນາະ. ອ່າຮະ ໃຜກໍຊິຖາມວ່າ ເຮັດຈັ່ງໃດເຈົ້າ ອັນນ່າ ປຸກແດກຕົວນີ້ໄດ້ ເຈົ້າມຸດນ້ຳໄປຂຸດເສົາ? ບໍ່ ບໍ່ແມ່ນ. ເຮົາປຸກຍາມມັນແຫ້ງພຸ້ນຕິ. ຕອນຂຸດແລ້ວໄດ້ສາແລ້ວຫັ້ນນະ ເລີຍຂ້ຽວປຸກນີ້ຂຶ້ນ. ໂອເຄ ເອົາເສົາເອົານັ້ນຂຶ້ນມາ ແລ້ວລຽບຮ້ອຍ ແລ້ວກໍເຮັດຫ້າງມັນລຽບຮ້ອຍ ແລ້ວກໍພໍດີຝົນຕົກລົງມາ ນ້ຳຂຶ້ນ ແລ້ວກໍຈັ່ງຄ່ອຍມາເຮັດແບບນີ້ນະ. ແລ້ວປານີ້ລ້ຽງປາຈັ່ງໃດ ສະເດສານີ້? ມີປາແຄດຟິດ ປາກົດຫັ້ນລະ ແລ້ວກໍປາສະໄຕຣເປີ ປາແບສ ແລ້ວກໍປານັ້ນ ເຂົາຮ້ອງປາກ້າບ້ານເຮົາຫັ້ນລະ ແຕ່ວ່າມັນ ເຂົາຮ້ອງປາເພີດຫັ້ນນະ. ໂອເຄ ມີຫຼາຍ ມີຫຼາຍແນວ. ແຕ່ວ່າບໍ່ຄ່ອຍກິນຕິ ມີແຕ່ລ້ຽງໄວ້ຫຼິ້ນມ່ວນໆ. ລ້ຽງໄວ້ຫຼິ້ນ ມັນຫຼາຍໆ ມັນເປັນຕັ້ງເທົ່າໃດ ມັນກິນມັນເອງວ່າຊັ້ນ ບໍ່ໄດ້ກິນຈັກເທື່ອ. ຫຼັງບ້ານເພິ່ນປ່າໄຜ່ ໂອ້ ສະອອນເດ້ ກົກໄຜ່ນີ້ງາມ ຂຽວຈົນຂຽວ ມັນຄືງາມແທ້ກົກໄຜ່ເຈົ້າ. ເອີ ຄືວ່າເຮົາບໍ່ໄດ້ໃສ່ຝຸ່ນ ມັນຄືງາມແທ້ ມັນມາຈາກໃສຝຸ່ນ? ມັນອາດຈະ ຂຽວ ກ້າຍຂຽວຈົນດຳ. ເອີ ມັນອາດຈະໄດ້ຮົ່ມຕົ້ນໄມ້ໃຫຍ່ນີ້ກໍບໍ່ຮູ້ ເຮົາກໍບໍ່ ແລ້ວກໍມັນຊິດຶງດູດເອົານ້ຳຈາກສະນີ້ລົງໄປຫາຮາກຂອງມັນ. ອັນ ບໍ່ຄ່ອຍເຫັນກວາງອອກມາວ່າແຖວນີ້. ໂອ້ຍ ມັນມາແຖວນີ້ໝົດລະ ກວາງນະ ມື້ຄືນນະ. ໂອ້ ຄ່າແລງ ມັນມາ. ເອີ ແລ້ວກໍມີອັນ ເຫັນອັນນັ້ນແມ່ນນົກ ອັນນັ້ນເຂົາຮ້ອງວ່າກີສ ແປວ່າຕົວຫ່ານ ຫ່ານປ່າ ຫ່ານ ປ່າ ມັນມາ ຫ່ານປ່າເນາະ ຫ່ານປ່າ ເຮົາບໍ່ໄດ້ລ້ຽງ. ຫ່ານປ່າ ໂອ້ ດິນນີ້ແມ່ນເບິດຕົວະຊັ້ນ ຂົງເຂດບໍລິເວນນີ້. ອ່າຮະ ຄືຊິວ່າ ຊິລະແບບຊີວິດແບບບ້ານນອກບ້ານນາ ເຫັນບໍ່ ເຫັນເປັດແລ່ນ ເຫັນເປັດລອຍນ້ຳ ນ້ຳສາຫັ້ນກະສຸດເທົ່ານັ້ນລະເວີຍ. ຫຼຽວເຫັນຊິກະດີໃຈ. ເປັດນ້ອຍຍັງລ້ຽງຢູ່ລຸ່ມນ້ຳຫັ້ນ ບໍ່ໃຫ້ມັນອອກມາຫັ້ນ 50 ປາຍໂຕ. ຍັງມີເປັດນ້ອຍຢູ່ຫວາ? ເອີ ລ້ຽງ ເພາະວ່າຖ້າປ່ອຍອອກມາໂຕແຫຼວຫັ້ນນະ ໂຕອີໂກ້ມັນມາຈັບໄປກິນໝົດ. ໂຕແຫຼວມາກິນໝົດ. ເອີ ແລ້ວຂັງໄວ້ໃຫ້ມັນໃຫຍ່ຊະກ່ອນ ແລ້ວກໍປ່ອຍມັນລົງມາຫຼິ້ນຢູ່ສະ. ເປັດກໍຫຼາຍເຕີບ. ດຽວນີ້ປ່ອຍໃຫ້ມັນໄປກິນແບບທຳມະຊາດມັນ. ທຳມະຊາດ ອ່າຮະ. ເອີ ໃຫ້ມັນແບບ ອັນ ຖ້າເຮົາຊິເວົ້າກໍແບບພາກນະ. ເຮັດເປັນແບບພາກເປັດ ມີສັດ ມີນັ້ນຢູ່ ມີຕົ້ນໄມ້ຕົ້ນຕອກຫັ້ນນະ. ມັກແບບນັ້ນຫັ້ນນະ. ເຫັນແລ້ວສະບາຍໃຈບໍ່? ລຸກຂຶ້ນມາຍາມເຊົ້າເຫັນແລ້ວສະບາຍໃຈ. Something to do ເນາະ ຄືວ່າແບບວ່າມີແນວເຮັດຍາມເຊົ້າ. ກໍ ແຕ່ວ່າເຈົ້າກໍຮັກສາຟາມຂອງເຈົ້າໄດ້ດີຕົວະນີ້ນະ. ສະອາດສະອ້ານດີເດ້ ກວ້າງຂວາງ. ເບິ່ງດູເປັດກໍງອຍຢູ່ຫັ້ນ ມັນກໍຄືວ່າລະ ມັນກໍມ່ວນຂອງມັນ ທຳມະຊາດຂອງມັນ. ຄັນເລື່ອງເປັດໄກ່ເຈົ້າບໍ່ໄດ້ຊື້ຕົວະ? ອັນນັ້ນກໍ ເປັດ ເປັນເປັດເປັນໄກ່ ຢາກກິນຕົ້ມໄກ່ບໍ່ ລາບເປັດນີ້ ເອົາຂອງເຮົາໄປກິນເອງເລີຍ. ບໍ່ໄດ້ຊື້ ກໍກິນຂອງເຮົານີ້ແຫຼະ. ອັນຂອງຊີເມັນບໍ່ໄດ້ຊື້. ຜັກນາງອ່າງຫ້າກໍໄປບໍ່ໄດ້ຊື້. ບໍ່ ຊື້ແຕ່ຂອງທີ່ເຮົາເຮັດບໍ່ໄດ້ ນ້ຳປູນ້ຳປາ ເຂົ້າ ແປ້ງນົວ ນ້ຳປູນ້ຳປາ ນັ້ນເຮົາຕ້ອງໄດ້ຊື້ ຂອງທຳມະດານະ. ອັນຂອງກິນນີ້ມັນບໍ່ໄຫວນະເຈົ້າເນາະ. ກິນບໍ່ໄຫວ. ເຮັດນີ້ເຮັດເພື່ອຄວາມມ່ວນຊື່ນຂອງເຮົາຊື່ໆຕົວະ. ເຮັດເພື່ອຄວາມມ່ວນຊື່ນຜູ້ເຖົ້າ ວ່າຊັ້ນ ໄດ້ໄປເອັນຈອຍໃນທຳມະຊາດ. ນີ້ເປັດນ້ອຍນີ້ນະ ເປັດນ້ອຍ. ຄືວ່າເຮົານີ້ມາຈັ່ງຊີ້ກໍມີຄົບທຸກຢ່າງແລ້ວ ກໍຈັກຊິເອົາຫຍັງອີກແມ່ນບໍ່? ກໍໝົດແລ້ວເດ້ເນາະ. ກໍຄິດວ່າໃນຊີວິດຂອງເຮົານີ້ນະ ໂອເຄ ມັນກໍມີຢູ່ສອງຢ່າງວ່າ ໃນບັ້ນປາຍຊີວິດນະ ຍາມເຖົ້ານີ້ນະ ເຮົາຕ້ອງການແບບໃດໃນຊີວິດບັ້ນປາຍ? ໜຶ່ງ ເຮົາມັກຂອງທຳມະຊາດບໍ່? ໂອເຄ ຖ້າເຮົາມັກຂອງທຳມະຊາດ ເຮົາກໍຕ້ອງໄດ້ຊອກທຳມະຊາດມາໃສ່ຊີວິດຂອງເຮົາ ແມ່ນຕົວະ? ສອງມາ ເຮົາມັກແບບ ອັນນ່າ ທັນສະໄໝບໍ່? ແບບຈະເລີນ ແບບທີ່ວ່າ ໂອ້ ຄວາມສວຍງາມຂອງ ອັນນ່າ ອັນນັ້ນຫັ້ນ ເຮົາຢາກໄປໃຊ້ຊີວິດແບບນັ້ນ ເຮົາກໍໄປແບບນັ້ນ ໄປທ່ອງໄປທ່ຽວ ໄປເບິ່ງແຕ່ລະບ່ອນໃດງາມໆ ເຮົາກໍພາຄອບພາຄົວເຮົາໄປໃຊ້ຊີວິດຢູ່ນັ້ນ. ແລ້ວເຮົາຊິເລືອກເອົາແບບໃດ ອັນນັ້ນມັນຂຶ້ນຢູ່ກັບແຕ່ລະຄົນ ເຮົາບໍ່ເວົ້າກັນ ຄົນເຮົາມັນມັກບໍ່ຄືກັນຫັ້ນນາ. ຄົນເຮົານີ້ມັນກະແນວຄິດບໍ່ຄືກັນເນາະ. ແນວຄິດບໍ່ຄືກັນ. ຄືເຈົ້າປາດຖະໜາແນວນີ້ ເຈົ້າກໍໄດ້ແນວນີ້. ເຈົ້າໄດ້ຟາມບັກກວ້າງໆ ມີເຮືອນຢູ່ໃນຟາມ ມີປູປານານາ ມີເປັດ ມີໄກ່ ມີຫຼາຍຢ່າງເນາະ ແລ້ວກໍພືດພັນທຸກຢ່າງ ກໍເອົາຫຍັງອີກ? ເອົາຫຍັງອີກ? ກໍໝົດລະ ໝົດລະຊີວິດຂອງ ເຈົ້າ ກໍໝົດເທົ່ານັ້ນລະ. ເອົາ ບັດນີ້ເພິ່ນຊິພາໄປຫຼິ້ນໃນກະລາຈັກໜ້ອຍ ເພິ່ນວ່າມີຂອງກິນຫຼາຍ ຊັ້ນໄດ້ກິນບໍ່ໄຫວ ກໍບໍ່ໄຫວແລ້ວເນາະ ໄປວ່າເອົາໄປໃຫ້ໝູ່ໃຫ້ຄູ່ກິນ ບາງເທື່ອໝູ່ຄູ່ພີ່ນ້ອງປ້ອງປາຍມາຢາມເອົາໃຫ້ໄປ ມັນຫຼາຍໆ ໄປເບິ່ງດູວ່າ ຖ້າຊິເວົ້າເນາະ ເວົ້າຄວາມຈິງ ມັນກໍເປັນຄວາມຈິງ. ຖ້າເຮົາຊິເວົ້າຄວາມຈິງ ບາງຄົນກໍຈະ ໂອ້ ເຈົ້າຂີ້ໂມ້ ຂີ້ຄຸຍ. ແມ່ນແຫຼະ. ນັ້ນມັນກໍສຸດແລ້ວແຕ່ໃຜຊິຄິດ ອັນນີ້ເຮົາເວົ້າຄວາມຈິງ ແລ້ວເຮົາກໍ ມັນມີຫຼາຍ ເຮົາກໍວ່າຫຼາຍຫັ້ນນາ. ເອົາຄວາມຈິງມາເວົ້າໃຫ້ໝູ່ຟັງ ເອົາຄວາມຈິງມາເວົ້າໃຫ້ໝູ່ຟັງ. ແໝ ຄວາມດຸຄວາມໝັ່ນ ມັນບໍ່ໃຫ້ດິນເປົ່າວ່າງ ຍັງເຫຼືອສ່ຳນີ້ ສອງສາມບ່ອນກໍເອົາບັກສາລີມາປູກສ່ຳນີ້ນະ. ມັນອອກ ມັນອອກເອງຫວາ? ມັນລະ ອັນນີ້ແມ່ນຜັກອີເລີດ. ຜັກອີເລີດ ງາມ. ອັນນີ້ກະລາຂອງເພິ່ນນີ້ນະ ກະລາ ບໍ່ແມ່ນວ່າກະລາຫຍັງໃດ ອາຫານການກິນ ເດ້ນີ້ ອາຫານການກິນເດ້ນີ້ນະ. ເບິ່ງດູມີຫຍັງແດ່ໃນກະລານີ້. ອັນນີ້ແຫຼະແມ່ນປານະ ປາຊາເປີ ແລ້ວກໍຊີ້ນກວາງ ແລ້ວກໍໝາກສາລີ. ໂອເຄ ມາໄວ້ນີ້ ໄວ້ນີ້ ໂອເຄນະ ປູປານານ້ຳແດ່ ກໍປາກໍມີແຕ່ໂຕໃຫຍ່ໆ ພຸ້ນ ພຸ້ນ ປາສະໄລເປີບໍ່ໂຕນີ້? ສະໄລເປີ ປະມານ 10 ກິໂລໂຕນີ້ນະ. ສຳລັບເຕັມໄປເລີຍໂຕນີ້ກໍໄດ້ ເຕັມເລີຍເດ້ເນາະ. ອັນໂຕທີສອງນີ້ນະ ອັນນີ້ໄກ່ນີ້ນະ ໄກ່ອີກ ເປັດໄກ່ຄົວແລ້ວກໍເອົາໃສ່ຖົງແລ້ວກໍມາໄວ້ນີ້. ໂອເຄ ໂຕໃດເປັນຕາກິນແລ້ວກໍເອົາຂ້າແລ້ວກໍມາໄວ້ນີ້. ອັນນີ້ໄກ່ ໂຕນີ້ເດ້ບັດນີ້ ໂຕນີ້ມີຫຍັງອີກບັດນີ້? ອັນນີ້ລະມັນຊີ້ນກວາງແດ່ ໂອເຄ ຊີ້ນກວາງ ກວາງສີ່ຫ້າໂຕເດ້ ເອົາແຕ່ຊີ້ນມັນ ກະດູກມັນບໍ່ໄດ້ເອົາດອກ ແລ້ວກໍປາລູກໄປ ປາສະໄລເປີອີກ ປາສະໄລເປີ ປາຂ້າງລາຍໂຕໃຫຍ່ເດີ. ປາຂ້າງລາຍ ຫຼາຍກິໂລເດ້. ອັນນີ້ປາເຂົາຮ້ອງວ່າປາຊັກເກີ ເຂົາຮ້ອງ ບ້ານເຮົາເຂົາຮ້ອງປາກະຈົນ ປາກະຈົນ ປາ ປາດຸກຂີ້ຫີນນະຫວາ? ແລ້ວກໍຫັ້ນເດ້ຊັ້ນນະ ອັນນີ້ກໍ ອີກ ໂອ້ ຫຼາຍອັນນີ້ນະ ອັນເລື່ອງນັ້ນພຸ້ນ ອັນນີ້ນະ ອາຫານການກິນເປັນໜັງງົວ ໜັງນັ້ນທີ່ເພິ່ນຕົ້ມ ໜັງອີ່ຫຍັງວ່າ ອັນນັ້ນ ແຕ່ລະ ເພິ່ນເອົາມາຈ້ອນກັນໄວ້. ໝາກເລັ່ນ ໝາກນັ້ນ ເຄື່ອງປູກຂອງເພິ່ນອັນນີ້ນະ ທີ່ວ່າຢູ່ອັນນີ້ມັນ ບາງເທື່ອຍາມໜາວມາ ມັນຕ້ອງໄດ້ກິນຂອງຟຣີເຊີ ມັນບໍ່ໄດ້ກິນຂອງສົດ. ແມ່ນແຫຼະ. ອັນນີ້ກໍເຕັມ ອັນນີ້ກໍໄດ້ນະ ອາຫານກິນປະຈຳ ມີ ໜຶ່ງ ສອງ ສາມ ສີ່ ຫ້າ ຫົກ ຫົກຟຣີເຊີແລ້ວຢູ່ນີ້ນະ. ຫົກຟຣີເຊີແລ້ວ ຍັງມີຕູ້ເຢັນຢູ່ນີ້ຕົວນີ້ນະ. ແລ້ວບາດນີ້ຍັງຢູ່ຫັ້ນອີກ. ໂອເຄ ໄປເບິ່ງໂຕນັ້ນ ໂຕ ຂຶ້ນທາງນັ້ນກໍໄດ້. ອອກມາທາງນີ້ ໄປເບິ່ງບ່ອນໃໝ່ອີກ. ເຂົ້າທາງຫຼັງບ້ານ. ເບິດແລ້ວຊີວິດເຈົ້າ ແປວ່າທຸກຢ່າງມີພຽງພໍແລ້ວ. ໄປຢູ່ໃສກໍບໍ່ສູ້ນີ້ ບໍ່ສູ້ນີ້. ເມື່ອກີ້ເອົາໃຫ້ເປັນບ່ອນຫ້ອງຫຍິບເຄື່ອງ ເພາະວ່າຊື້ຈັກມາຫຍິບເຄື່ອງ. ໂອເຄ ຫຍິບເຄື່ອງ ເຮົາໄປຮັບເອົາເຄື່ອງມາ ແລ້ວເຮົາມາຫຍິບ ແລ້ວເຮົາໄປສົ່ງເຂົາຫັ້ນນະ. ເຂົາຮ້ອງວ່າໂຮມໂຊຫັ້ນນະ. ໂອ້ ໂອເຄ ໂອເຄ ຮັບເອົາເຄື່ອງເຂົາຕັດຢູ່ໃນຮ້ານໃຫຍ່ໆ ເຂົາມາແລ້ວເຮົາມາຫຍິບ ແລ້ວຫຍິບຮຽບຮ້ອຍແລ້ວໄປສົ່ງເຂົາ ເຂົາກໍໄລ່ເງິນໃຫ້. ທັງເປັດ ທັງໄກ່ ທັງອີ່ຫຍັງແຫຼະ ເຕັມຢູ່ນີ້ ເຕັມຢູ່ນີ້ອີກ ເຕັມຢູ່ນີ້. ໂອເຄ ໂອ້ ຂ້າໄກ່ຂ້ານັ້ນແລ້ວກໍຊິເອົາມາໄວ້ນີ້ ລົງນີ້. ເຕັມໝົດເລີຍ. ເພາະວ່າຍັງມີເປັດເດ້ ຍັງມີເປັດແດ່ ເປັດໄກ່ ແດ່ ອັນນີ້ອີກ ຕົວນີ້ນະ ອີກ ນີ້ອີກ. ອັນນີ້ແມ່ນເຄື່ອງກິນທີ່ ໂອ້ ກິນປະຈຳວັນ. ມີ ໜໍ່ໄມ້ສົ້ມ ກໍເອົາໜໍ່ໄມ້ຢູ່ຫຼັງບ້ານເຮົາມາເຮັດ ເຮັດຮຽບຮ້ອຍແລ້ວ ເປັນສົ້ມຮຽບຮ້ອຍແລ້ວ. ກິນແລ້ວເຮົາກໍເອົາໃສ່ຈັ່ງຊີ້ມາແລ້ວ ໜໍ່ໄມ້ສົ້ມ. ໜໍ່ໄມ້ສົ້ມ ເຮົາບໍ່ຈຳເປັນຊິໄປຊື້ຕະຫຼາດ ອັນນີ້ຂອງສົດໆ. ແມ່ນແຫຼະ ສົດໆ. ໂອເຄ ກິນປີໃດປີນັ້ນ ສົດໆ ຮັບປະກັນ ຮັບປະກັນແຊບໆ. ແມ່ນແຫຼະ ແລ້ວເຮົາກໍເຮັດໄວ້ ເຮົາຢາກກິນຕົ້ມໃສ່ປູໃສ່ປາ. ອັນນີ້ກະຮອກ ອັນນີ້ນະ. ໂອເຄ ໂອ້ ກະຮອກຕົວໃຫຍ່ເນາະ. ໂອ້ ຕົວໃຫຍ່ອັນນີ້ນະ. ໂອ້ ກະຮອກມາພິລຶກພິໂລແທ້ ກະຮອກ. ໂອ້ ລາບຢູ່ຕົວດຽວກັບ ໂອ້ຍ ໂອ້ ລູກຍິງກະຮອກມາແລ້ວກໍ ມາໄວ້ຫັ້ນ. ອັນນີ້ເຮົາກໍນະ ແບບທີ່ວ່າປານະ ເຮົາເຮັດໝົກແລ້ວເຮົາດັງໄຟ ແລ້ວເຮົາໝົກໄຟຫັ້ນນະ. ໂອ້ ໝົກໄຟ ໝົກປາ. ໝົກປາໃສ່ຜັກອີ່ຕູ່ ແລ້ວເຮົາກໍເອົາໄວ້ແບບນີ້. ຢາກກິນເຮົາກໍໄປອຸ່ນກິນ. ແລ້ວກິນແລ້ວເຮົາກໍເອົາໄປອຸ່ນກິນ ແລ້ວມັນບໍ່ເສຍລົດ. ຕຽມພ້ອມຮຽບຮ້ອຍ. ອັນນີ້ອາຫານທີ່ວ່າເຮົາຕຽມພ້ອມຊິກິນ ອັນນີ້ນະ. ໂອ້ ຂອງແລກທີ່ວ່າແລ້ວແລ້ວ ເຈົ້າກໍຈຳແນກໄປຮຽບຮ້ອຍເນາະ. ອັນນີ້ເຮົາກໍປານີ້ ເຮົາກໍແບບທີ່ວ່າເຮົາປາດເອົາແຕ່ຟີເລມາ ແລ້ວເຮົາກໍເອືອບດີໆ ແລ້ວເຮົາກໍ ອັນນ່າ ຕາກແຫ້ງແລ້ວເຮົາກໍອັດເປັນຖົງ ເປັນຖົງ ເປັນຖົງຈັ່ງຊີ້. ກິນນະ ເຮັດແບບສະບາຍ. ໂອ້ ກໍຂຶ້ນມາອີກເທື່ອໜຶ່ງ ເພາະວ່າເຮົາມາເບິ່ງຄືວ່າວິວມັນໜ້າປະທັບໃຈ ເຮືອນຊານບ້ານຊ່ອງ ໝູໝາເປັດໄກ່ເພິ່ນມີຄົບຊຸດ ແລ້ວກໍກວ້າງຂວາງ ມີທັງຕົ້ນຜອກຕົ້ນໄຜ່. ໂອ້ຍ ອາຫານການກິນເພິ່ນຈະແມ່ນອຸດົມສົມບູນ ບໍ່ອຶດບໍ່ຢາກ ລົດລາ ມີຫຍັງກໍມີຄົບໝົດແລ້ວ. ລູກເຕົ້າເພິ່ນກໍເປັນຕົນເປັນໂຕໝົດແລ້ວເດ້. ເຮົາກໍປະທັບໃຈນຳເພິ່ນ ດີໃຈນຳເພິ່ນທີ່ວ່າເພິ່ນມີທຸກຢ່າງ. ກ່ອນຊິມາຮອດຈຸດນີ້ ເພິ່ນກໍຕ້ອງຜ່ານຜ່າອຸປະສັກມາຫຼາຍ. ອັນນັ້ນເຮົາຄືວ່າລະ ເບື້ອງຫຼັງເນາະ ບໍ່ຢາກເວົ້າ ໃຜກໍຮູ້ຈັກ. ເຮົາກ່ອນຊິມີສ່ຳນີ້ກໍວ່າສົມຄວນ ຕ້ອງໄດ້ສູ້ຊົນ. ລູກດອນຊິມີຫຍັງເວົ້າຕື່ມອີກບໍ່? ເລື່ອງການຈັບຈ່າຍຂອງເຮົາ ເຮົາມາເປັນອົບພະຍົບ ວ່າຊັ້ນ ໄປອົບພະຍົບ ເຮົາມາເລີ່ມຕົ້ນຊີວິດໃໝ່ ເລີ່ມຕົ້ນຊີວິດໃໝ່ ໂອເຄ ສູນ. ສະນັ້ນລະເຮົາກໍສິ່ງບໍ່ເປັນຟຸມເຟືອຍ ເຮົາກໍບໍ່ຟຸມເຟືອຍ. ເຮົາກໍຮູ້ຈັກສອນລູກວ່າ ໂອ້ ລູກເອີຍ ຄວນປະຢັດແນວໃດແນວໃດ ເຮົາກໍຕ້ອງໄດ້ສອນເຂົາມາແຕ່ນ້ອຍ ຊິມາຮອດຈຸດນີ້ ແລ້ວເຮົາກໍຕ້ອງໄດ້ບອກເຂົາວ່າໃຫ້ເຂົາພະຍາຍາມສູ້ຊົນໃນການຮ່ຳຮຽນຂອງເຂົາ ວຽກຂອງເຂົາ ແລ້ວເຮົາກໍສູ້ຊົນເລື່ອງອັນການທຳມາຫາກິນ ລ້ຽງຄອບຄົວ ໜ້າທີ່ຂອງເຮົາຜູ້ເປັນພໍ່ເປັນແມ່ ເຮົາກໍຕ້ອງໄດ້ສູ້ຊົນ. ອ້າຍເປັນຄຣິສຕຽນ ໂອເຄ ອ້າຍເຊື່ອພະເຈົ້າ ຄືພະເຢຊູຄຣິສເຈົ້າ ແລ້ວອ້າຍອະທິຖານຫາພະເຈົ້າວ່າ ຂໍໃຫ້ພະເຈົ້ານຳພາຊີວິດຂອງອ້າຍ ປົກປ້ອງຮັກສາ ແລະ ຊ່ວຍຊີວິດຂອງອ້າຍ ຄອບຄົວຂອງອ້າຍ ລູກເຕົ້າຂອງອ້າຍ ຂໍໃຫ້ທຸກສິ່ງທຸກຢ່າງນີ້ ໃຫ້ເພິ່ນຫັ້ນນະ ເປັນຜູ້ເບິ່ງແຍງດູແລ ແລະ ຊ່ວຍສູ ມາເຖິງເທົ່າທຸກມື້ນີ້ ດ້ານເຫື່ອແຮງ ກຳລັງມັງຊາ ອ້າຍ 76 ປີ ເອື້ອຍ 76 ປີແລ້ວ. ອັນນີ້ອ້າຍຊື້ບໍ່ໄດ້ ອ້າຍມີເງິນ ອ້າຍໄປຂໍຊື້ນຳຜູ້ໃດ ຜູ້ໃດກໍຂາຍໃຫ້ບໍ່ໄດ້. ອັນນີ້ແມ່ນພະເຈົ້າເອົາໃຫ້ອ້າຍ. ເອົາ ສ່ວນນັ້ນແຫຼະເນາະ ກໍທີ່ວ່າເພິ່ນກໍເປັນວ່າປະສົບຄວາມສຳເລັດ ທີ່ວ່າເລີ່ມຕົ້ນແຕ່ສູນ ຈົນວ່າມີທຸກສິ່ງທຸກຢ່າງທີ່ເພິ່ນຕ້ອງການ. ຖ້າຫາກວ່າເພິ່ນຢາກໄປໃສເພິ່ນກໍໄປໄດ້ ຢາກຢູ່ໃສກໍຢູ່ໄດ້ ເພາະວ່າເພິ່ນກໍດຳລົງຊີວິດໂອເຄແລ້ວເນາະ. ກໍສຳລັບຄລິບມື້ນີ້ກໍເຮົາກໍຊິໄດ້ຈົບລົງພຽງເທົ່ານີ້. ກໍເຮົາຂໍຂອບໃຈທີ່ວ່າພີ່ນ້ອງ ຫຼືວ່າໝູ່ຄູ່ ທີ່ວ່າເຂົ້າມາຮັບຊົມວິດີໂອຂອງເຮົາ. ເອົາ ສະບາຍດີ. ສະບາຍດີ ຂອບໃຈຫຼາຍໆ.